ສະຫວັດດີ ຍິນດີຕ້ອນຮັບເຂົ້າສູ່ຊ່ອງບຸນທີມພາແຊບເນາະທຸກຄົນເນາະ. ມື້ນີ້ກໍພາມາແຕ່ງກິ່ງຄືເກົ່າເນາະທຸກຄົນ, ແຕ່ງກິ່ງທຸລຽນ. ຕົ້ນທີ່ເຮົາແຕ່ງແລ້ວເນາະທຸກຄົນ, ສວຍງາມຕາມທ້ອງເລື່ອງເລີຍ. ກໍບໍ່ໄດ້ມາແຕ່ງໃຫ້ເບິ່ງເນາະທຸກຄົນເນາະ, ມາຖ່າຍບັນຍາກາດເຢັນໆ ລົມພັດໂຫຍໆເນາະ, ບັນຍາກາດຕອນທ່ຽງ ຕອນບ່າຍໆແຫຼະທຸກຄົນ. ພາເລາະສວນ ເຮົາກໍມາແຕ່ງ ແລ້ວກໍມາຫຸບຂີ້ເຫຍື້ອເດ້ເນາະ. ແຕ່ງທີ່ວ່າຕົ້ນດຽວມັນຍັງບໍ່ທັນໄດ້ແລ້ວເນາະທຸກຄົນເນາະ, ກໍຍັງມີສີ່ຫ້າຕົ້ນເນາະ. ກໍບໍ່ໄດ້ແຕ່ງໃຫ້ເບິ່ງເນາະທຸກຄົນ, ມັນບໍ່ມີຂາກ້ອງເນາະ. ເຮົາກໍມາລະຊົມບັນຍາກາດກາງສວນພາກໃຕ້ເນາະທຸກຄົນເນາະ. ມື້ນີ້ບັນຍາກາດດີທຸກຄົນເອີຍ, ບັນຍາກາດເຢັນໆ ລົມພັດໂຫຍໆເນາະ. ສວນເຮົາແຕ່ງກິ່ງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ແທ້ນີ້ ສວນນີ້ກໍບໍ່ຫຼາຍເນາະທຸກຄົນເນາະ, ປະມານ 200 ກວ່າຕົ້ນເນາະ. ອັນນີ້ກໍນີ້ຮະ ແຖວນີ້ເນາະ ຍາວໄປພຸ້ນເລີຍທຸກຄົນ, ຮອດຖະໜົນພຸ້ນເນາະ, ຮອດຕົ້ນໝາກພຸ້ນນະທຸກຄົນ, ປະມານ 200 ກວ່າຕົ້ນ. ບັນຍາກາດໂຄດດີເລີຍທຸກຄົນເອີຍ, ມັນຄຶ້ມຟ້າຄຶ້ມຝົນ ແຕ່ວ່າມີລົມນະທຸກຄົນ. ສວນທຸລຽນອາຍຸປະມານ 4 ປີກວ່າໆເນາະທຸກຄົນເນາະ. ແຕ່ງກິ່ງແລ້ວຮຽບຮ້ອຍທຸກຄົນເອີຍ, ໂອ້ ສວຍ ສວຍງາມເລີຍ. ໃບກຳລັງແຜ່ລາດສວຍໆເນາະທຸກຄົນເນາະ, ບັນຍາກາດດີໆ. ອັນນີ້ກໍຮັບເປັນເປີເຊັນເນາະທຸກຄົນເນາະ, 15 ເປີເຊັນ. ເຮົາຫາລະຮັບເຮັດປີແລກເນາະ, ແຕ່ວ່າຕອນເຮົາມາຮັບກັບກິ່ງກໍຍັງບໍ່ໄດ້ແຕ່ງເນາະ, ແຕ່ວ່າເຮົາມາແຕ່ງເອົາເນາະທຸກຄົນເນາະ, ເຮົາກຳລັງແຕ່ງ. ເນາະ ທຸລຽນພຸ້ນລະ ຕົ້ນໄມ້ໃຫຍ່ໆພຸ້ນລະທຸກຄົນ, ບໍ່ແມ່ນຕົ້ນໄມ້ ອັນຕົ້ນມັງຄຸດເນາະ, ອັນນີ້ຕົ້ນໄມ້ໃຫຍ່ໆພຸ້ນລະ, ຕົ້ນໝາກສູງໆພຸ້ນລະທຸກຄົນ. ກະ 230 ຕົ້ນເນາະທຸກຄົນເນາະ, ແປງນີ້. ບັນຍາກາດເຢັນໆ. ກິ່ງກ້ານມັນກະໃຫຍ່ໂຕມະໂຫລານຢູ່ນະທຸກຄົນເນາະ, ຈະກະສົມມັນທຸລຽນອາຍຸ 5 ປີນະທຸກຄົນ. ບໍ່ແມ່ນ 5 ປີນະທຸກຄົນ, 4 ປີກວ່າໆເນາະ, ເກືອບ 5 ປີເນາະ. ເຮົາແຕ່ງກິ່ງ ແຕ່ງຢ່າງຫຼວງເລີຍທຸກຄົນ. ກະໄປເລະເບິ່ງແປງ ໄປເລະເບິ່ງຝັ່ງໂນ້ນນຳຄົນເນາະ. ຂະໜຳນັ້ນໃນໂຫ ສົມເຮັດ ຂະໜຳບົນປະຈັກປະຢາເປັນເນາະ, ຂະໜຳຢາ ເວົ້າໄປເວົ້າມາກັນເນາະທຸກຄົນ, ບໍ່ແມ່ນຂະໜຳຄົນ. ກະກາງສວນກໍຂຸດຮ່ອງແບບນີ້ເນາະ, ຂຸດຮ່ອງລະບາຍນ້ຳ. ທຸລຽນ ຝົນກໍເລີ່ມລົງມິດແລ້ວທຸກຄົນເອີຍ, ແຕ່ກໍບໍ່ເປັນອຸປະສັກໃນການແຕ່ງກິ່ງທຸລຽນເຮົາເນາະ. ເອົາ ກໍປະມານນີ້ເນາະທຸກຄົນເນາະ, ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະ. ຕິດຕາມໄປກັນໄປເລື້ອຍໆເນາະ ວ່າບ່າວບຸນເທມ ບ່າວບຸນເທມພາແຊບ ຊິອັດຄລິບໄປເລື້ອຍໆເນາະທຸກຄົນເນາະ. ຕໍ່ໜ້າໄປນີ້ກໍລົງຄລິບດຸໆເນາະທຸກຄົນເນາະ, ກໍເຮົາກໍຕັ້ງໃຈເຮັດຄລິບແລ້ວຕໍ່ໜ້າໄປ. ບັນຍາກາດກໍບໍ່ມີຫຍັງຫຼາຍເນາະ, ສະບາຍດີເນາະທຸກຄົນເນາະ.